ເດີຫຼາຍ ຫຼາ ຫຼາ ຫຼາຍ. ເດີຫຼາຍ ຫຼາ ຫຼາ ຫຼາຍ. ໄມ່ກໍປຽດ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ມາຕິດຕາມຮັບຊົມ. ອັນນີ້ແມ່ນເຮັດຂ່າວເດ້ ເພາະວ່າມື້ນີ້ອອກປ່າອອກດົງຄືເກົ່າ. ທີມງານເຮົາກໍມີແຕ່ສາມຄົນສີ່ຄົນ ຫາຢູ່ຫາກິນຕາມທຳມະຊາດ ຫຼືວ່າໄປຮັບຊົມ. FC ຫຼາຍໆຄົນ ທັງໄທທັງລາວ ກໍມາຕິດຕາມນຳກັນເດີ. ອັນນີ້ແມ່ນອອກປ່າດົງຄືເກົ່າ. ມື້ນີ້ກໍບັນຍາກາດພໍດີເໝາະສົມສົມຄວນແຫຼະ ພໍດີຄຶ້ມໆ ແລ້ວ ຟ້າຝົນກໍບໍ່ໄດ້ຝົນ ແຕ່ວ່າຄຶ້ມໆ ໜ້ອຍດຽວແຫຼະທຸກຄົນເດີ. ໄປ ເອົາ ສະບາຍດີທຸກຄົນ ສະບາຍດີ FC ຜູ້ຕິດຕາມຮັບຊົມ. ຕອນນີ້ຊ່ວງນີ້ຢູ່ທຳມະຊາດຄືເກົ່າທຸກຄົນ ເພາະມື້ນີ້ກະລາມເມນູເຫັດບົດເດີທຸກຄົນ ເພາະມັນເປັນແລ້ວເຫັດບົດ. ອັນນີ້ແມ່ນຮາກ ຮາກເຫັດບົດເດ້ ເພາະວ່າຂ້ອຍຈະເຮັດແກງເມນູມື້ນີ້. ອັນນີ້ຕາມຫ້ວຍທຳມະຊາດມື້ນີ້ ທີມງານເຮົາສາມຄົນເດ້ທຸກຄົນ ພໍຕິດຕາມຮັບຊົມ. ຕອນນີ້ແມ່ນປະມານ 8 ໂມງປາຍເດ້ ພໍດີຮັບທີ່ຮັບຊົມ. ຕາ ອັນນີ້ບ່ອນເຂົາເຈົ້າລາມເຫັດບົດ ໄປລຸ້ນນຳກັນເດີທຸກຄົນ ເພາະວ່າຊິສຸກແລ້ວ ລະຈະກິນແບບໃດ ຈະເປັນແບບໃດ ແບບວ່າບ້ານນອກຄອກນາຕາມຊົນນະບົດ ຫ່າງໄກສອກຫຼີກ ກະທຳມະຊາດນີ້ມີແຕ່ເອົາຖ້ວຍກະຖ້ວຍ ມີແຕ່ໄມ້ໄຟເດີທຸກຄົນ ເພາະວ່າມັນເປັນແບບດັ້ງເດີມ ພໍໃສ່ພໍປິ່ນ ເຫັດມັນຢູ່ກໍພໍໄດ້ກິນເດີທຸກຄົນບໍ່. ອັນນີ້ແມ່ນເຫັດລາມເຫັດບົດໃດ ເພາະວ່າທຳມະຊາດມື້ນີ້ໄປ ທີມງານເຮົາກະນີ້ ພໍ່ບ່າວນີ້ກະແມ່ນບ່າວໂບເນາະທຸກຄົນ. ອັນນີ້ທີມງານເຮົາສອງຄົນ ລາວກໍໄປແລ້ວ. ເອົາ ຝາກຕິດຕາມແດ່ເດີ ກຳລັງໃຈໃຫ້ເຮັດຄລິບຕໍ່ໄປ. ທັງໄທທັງລາວກະຍິນດີຮູ້ຈັກນຳ ເພາະມື້ນີ້ໄປປ່າໄປດົງຄືເກົ່າ. ທຳມະຊາດກະສວຍສົດງົດງາມເດີທຸກຄົນນີ້. ອັນນີ້ນາບ່ອນນ້ຳກິນເດີທຸກຄົນ ເພາະສ່ວນຫຼາຍນ້ຳກອກຢູ່ແຖວນີ້ມັນຊິກິນ ມັນສະອາດທີ່ສຸດເລີຍໃນທຳມະຊາດ. ເພາະວ່າໝູ່ບ້ານຊາວບ້ານໄປຕາມເຂດນີ້ແມ່ນກິນນ້ຳຕົວບ່ອນນີ້ແຫຼະທຸກຄົນ ເພາະເຂດນີ້ມີສະຖານທີ່ກອງນ້ຳກິນແຊບ ລະແມ່ນແບບຢູ່ໝ່ອງນີ້ນະທຸກຄົນເນາະ. ອັນນີ້ໜ້າທາງມັນໄປໄຮ່ໄປນາ ລະກະໄປຕາມທຳມະຊາດ ຕາມດົງປ່າ ຫາຢູ່ຫາກິນ ໃສ່ກະລັບກະລ້ອຍ ໜູນາກໍຍັງຫຼາຍໆຢູ່ແຖວນີ້. ສັດປ່າຍັງຫຼາຍເດີທຸກຄົນ ເພາະວ່າເສືອຍັງບໍ່ເຄີຍເຫັນ ບໍ່ເຄີຍຮູ້ເນາະ ແຕ່ວ່າສັດນີ້ວ່າໝູປ່າ ຫຼືວ່າໄກ່ ທັງຟານກວາງກໍຍັງມີເດີທຸກຄົນ. ເພາະວິຖີຊີວິດຂອງທຳມະຊາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ທີ່ຕິດຕາມ ທັງໄທທັງລາວ ກໍມີແຕ່ອ້າຍນ້ອງກັນເບິດທຸກຄົນເດີ. ອັນນີ້ແມ່ນທຳມະຊາດກໍສວຍງາມ ປະມານ 8 ໂມງໄດ໋ທຸກຄົນ ໃກ້ໆ ແຕ່ບ້ານຂ້ອຍມາເດີນທາງນີ້ປະມານ 3 ກິໂລແມັດໄດ໋. ເອົາ ຄລິບນີ້ກະບໍ່ມີຫຍັງຫຼາຍທຸກຄົນ ວ່າວິດີໂອນີ້ກະຢູ່ນຳຄືເກົ່າ ຢູ່ຢູທູບເບີນີ້ກະ ບ່ອນສະຖານທີ່ການລາມອາຫານແດ່ ໄປດົງໄປປ່າ ປູ້ ຂູດງາມເລີຍ ມ່ວນອີ່ຫຼີເດີທຸກຄົນ. ອັນນີ້ເປັນເຫັດຂາວເດີທຸກຄົນ ເພາະວ່າເຫັດນີ້ແຫຼະລາມເມນູນີ້ ເຫັດຂາວ. ເພາະອັນນີ້ເປັນຖ້ວຍ ຖ້ວຍເຂົາໃສ່ເຫັດໄດ໋ ເພາະວ່າສຸກແລ້ວເຫັດຈະມາໃສ່ແບບນີ້ ໃສ່ແບບນີ້ມັນກິນສະບາຍ. ເພາະວ່າຖ້ວຍນີ້ກະຖ້ວຍໄມ້ໄຟ ພວກຖ້ວຍໄມ້ເດ້ ຖ້ວຍໜໍ່ໄມ້ກະເປັນ ຖ້ວຍໄມ້ກະເປັນເນາະ. ເພາະອັນນີ້ເຂົ້າກິນຢູ່ໃນຊອງນີ້ ອັນນີ້ແມ່ນເຕັບເຂົ້າ ແລະກະນີ້ແມ່ນເຫັດຂາວ ແລະກະເຫັດບົດ. ສ່ວນຫຼາຍເຫັດບົດນີ້ມັນບໍ່ຫຼາຍເດ້ທຸກຄົນ ເພາະວ່ານີ້ມັນເຫັດບົດໄດ໋ນີ້ ນີ້ ເຫັດບົດແບບພໍດີຊິອອກເລີຍມື້ນີ້ ຢູ່ເຂດນີ້ມັນຝົນຕົກຄັ້ງໜຶ່ງເລີຍກໍມີເຫັດນີ້. ອັນນີ້ແມ່ນເຫັດຂາວເດ້ ເພາະເຫັດຂາວກໍແຊບຄືກັນ. ສ່ວນຫຼາຍໃສ່ອັນນັ້ນ ຜັກມັນຂົມໆ ຜັກຂົມນີ້ມັນແຊບຫຼາຍ ຍອດໃບຕິວ ໃສ່ຍອດໃບຕິວໃຫ້ມັນຫຼາຍໆ ມັນຊິແຊບເດ້ ເພາະວ່າບ້ານນອກຄອກນາກະອາຫານບ້ານໆ ກໍຄືຊ່ຳນີ້ເດ້ ບໍ່ໄດ້ຫຼູຫຼາ ອາຫານແບບວ່າມັນຊີ້ນໝູ ຊີ້ນປາ ຊີ້ນຄວາຍ ຊີ້ນງົວກໍບໍ່ມີທຸກຄົນ ມີແຕ່ເຮັດໆ ຫັດໆ ນີ້ແຫຼະ ມີແຕ່ຊານໆ ກິນອາຫານທຳມະຊາດ ແຕ່ວ່າບໍ່ມີກັນ ແຊບເລີຍທຸກຄົນ ເພາະນີ້ມັນເຫັດຂາວເດ້ ນີ້ທີມງານເຮົາສາມຄົນປາແລ້ວ ເອົາສຸກແລ້ວ ບາດນີ້ກຳລັງເລີ່ມກິນເດ້ ເພາະວ່າເມນູເຫັດມື້ນີ້ ປາໂທ້ ທີມງານເຮົາສີ່ຄົນ ຄົນໜຶ່ງບໍ່ໄດ້ກິນເລີຍ ເພາະວ່າລາວວ່າອີ່ມແລ້ວ ແຕ່ສຸຂ້ອຍຍັງກິນຕໍ່ ອາຫານເຮັດມາອອກໃໝ່ໆ ນີ້ມັນແຊບຫຼາຍເດ້ທຸກຄົນ ຮອດແລ້ວ ຮອດແລ້ວ ໂອ້ຍ ໂຄດຫຼາຍແລ້ວ ມື້ນີ້ມັນໄດ້ງານແລ້ວ ໄດ້ອາຫານການກິນແດ່ ວ່າເຫັດ ເຫັດຂາວ ທັງເຫັດບົດ ລະທຳມະຊາດມື້ນີ້ກໍສວຍງາມ ສວຍສົດງົດງາມເລີຍ ອັນນີ້ເປັນຫ້ວຍລະເຈ ອັນນີ້ແມ່ນບ່ອນຫ້ວຍລະເຈເດີທຸກຄົນ ພໍທີມງານເຮົາມາຫາຢູ່ຫາກິນທຳມະຊາດເດີ ຜູ້ໃດຢາກໄປນຳກໍມາຕິດຕາມນຳກັນ ມາກົດໄລກົດແຊ ຫຼືກົດຕິດຕາມກຳລັງໃຈໃຫ້ໄປລ້ວນໆ ພໍມາເດີນທາງໄປເລີຍ. ເອົາ ຄລິບນີ້ກໍຈົບພຽງເທົ່ານີ້ເດີທຸກຄົນ ວິດີໂອນີ້ກໍຈົບພຽງເທົ່ານີ້ ແລ້ວມື້ໜ້າກໍອັບເດດໃໝ່ ວິຖີຊີວິດ ຈະຕັດພາບວິດີໂອ ແລະ ຖ່າຍຄລິບໃຫ້ FC ຫຼາຍຄົນຮັບເບິ່ງຮັບຊົມ ອັນນີ້ກໍຄລິບນີ້ພຽງແຕ່ສ່ຳນີ້ລະທຸກຄົນ ບາຍບາຍທຸກຄົນ ໃຫ້ຢູ່ດີມີແຮງ ໃຫ້ລ່ຳລວຍສວຍງາມເປັງໆ ປັງໆ.